ນ້ຳໂຕນີ້ມັນອອກມາແຕ່ເລີບຫີນຕາຝັ່ງນີ້ເດ້. ເຮົາມາທີ 12 ຫຼານ ນ້ອງມາສົ່ງລາວໄປຕະຫຼາດ ລະມາແວະເອົານ້ຳເລີຍ. ມັນຈັ່ງບໍ່ເສຍທ່ຽວເນາະ. ຍິງປືນບາດໜຶ່ງໄດ້ນົກສອງໂຕ. ເຕັມແລ້ວບໍ່? ຄັກແລ້ວບໍ່? ສະບາຍດີ ສະຫວັດດີໃນຍາມສາຍ. ຕອນນີ້ເວລາ 10 ໂມງເຊົ້າເນາະ ວັນເສົາມື້ນີ້ນະ ວັນເສົາວັນອາທິດນີ້ແຫຼະ ວ່າຈະໄປເອົານ້ຳດື່ມ ໄປເອົານ້ຳອອກບໍ່ຢູ່ປ່າພຸ້ນແຫຼະ ຢູ່ແຄມນາ ຢູ່ເຂດບ້ານອັນໂພນມ່ວງພຸ້ນແຫຼະພີ່ນ້ອງເອີຍ. ຊື້ກະບໍ່ໄຫວແລ້ວ ຕຸກໜຶ່ງ 12,000 ກີບເນາະ ເຂົາເຈົ້າມາສົ່ງ ຕຸກ 20 ລິດນະນະ 20 ລິດ 21 ລິດນະ. ແລະ ໂຕນີ້ນະຈະໄປເອົານ້ຳອອກບໍ່ທຳມະຊາດມາໄວ້ເຮັດນ້ຳຕົ້ມນ້ຳແກງ ເມນູຕ່າງໆ ແລ້ວກະບາງເທື່ອກະຊິຕົ້ມດື່ມນຳ.ນີ້ຮອດແລ້ວບໍ່ນ້ຳ ຢູ່ນີ້ແຫຼະພີ່ນ້ອງເອີຍ. ໂອ້ ອອກຫຼຸດໆຢູ່ເດ້. ດຽວເຮົາຈະຈອດລົດຢູ່ຈຸດນີ້ແຫຼະ ຄວາມປອດໄພ. ເອົານ້ຳກ່ອນ ຕັກນ້ຳຕັກໃນ ແລ້ວຈະພາພີ່ນ້ອງໄປເລາະທ່ຽວຊົມວິຖີຊີວິດໃນເຂດຊົນນະບົດ. ໃສ່ໝວກກ່ອນ. ເຮົາເມືອແລ້ວເຮົາຕົ້ມອີກພີ່ນ້ອງເອີຍ. ນ້ຳນີ້ມັນໃສຄັກ ເຢັນຄັກ. ຫຼາຍຄົນກໍເມືອແລ້ວເຂົາເຈົ້າດື່ມດິບເລີຍເດ້ ບໍ່ໄດ້ຕົ້ມບໍ່ໄດ້ຫຍັງເລີຍ. ແຕ່ວ່າລາວນີ້ຈະຕົ້ມກ່ອນພີ່ນ້ອງເອີຍ ແລ້ວກໍເອົາເມືອເຮັດນ້ຳຕົ້ມແກງຕົ້ມຫຍັງ ປຸງແຕ່ງອາຫານ. ຄົນມາເອົາຫຼາຍຂະໜາດເດ້ນ້ຳນີ້ເດ້ ແຕ່ລະມື້ນີ້. ບາງຄົນມີງານດອງງານຫຍັງ ຜູກຄໍຕໍ່ແຂນຫຍັງ ເຂົາມາເອົານີ້ ເອົາລົດກະບົງກະບະ ລົດອີແຕນມາເອົາ. ໃສເຢັນຂະໜາດເລີຍພີ່ນ້ອງເອີຍ ເຢັນຄັກເລີຍນ້ຳ. ແຕ່ວ່ານ້ຳຢູ່ລອບນອກນີ້ຂຸ່ນ ເປັນນ້ຳຫ້ວຍ ແຕ່ວ່ານ້ຳໂຕນີ້ມັນອອກມາແຕ່ເລີບຫີນຕາຝັ່ງນີ້ເດ້. ທໍ່ນີ້ຕໍ່ໂຄ້ງພຸ້ນແລ້ວໄປທາງຫຼັງພຸ້ນ. ຢູ່ຫວ່າງຈຸດຕົວນັ້ນແຫຼະມັນອອກ ພີ່ນ້ອງ. ເອົາທໍ່ຕົວນີ້ໄປສຽບໃສ່ ມັນອອກແຕ່ຫຼືບຫີນແຕ່ຕາຝັ່ງ ຕະຫຼອດແລ້ງຕະຫຼອດຝົນເລີຍ 12 ເດືອນ ໄຫຼຕະຫຼອດ. ຝົນລິນ ຝົນຕົກ ຝົນລິນກະໃສເດ້ ບໍ່ມີຂຸ່ນ. ຊ່ວງ 10 ກວ່າປີຂຶ້ນຫຼັງ ມີດັອກເຕີທ່ານໜຶ່ງ ເພິ່ນເອົານ້ຳນີ້ ເພິ່ນເອົາໄປກວດ ໄປວິໄຈເບິ່ງຢູ່ວຽງຈັນ ເພິ່ນກໍວ່າ 99.9% ຖືວ່າສະອາດ ເພິ່ນວ່າ. ຊາວບ້ານຢູ່ໃນເຂດໂພນມ່ວງ ນາບໍ່ ແລ້ວກໍຫຼາຍໆໝູ່ບ້ານໃນເມືອງເຊໂປນ ກໍມາເອົານ້ຳຢູ່ນີ້ລະ ພາກັນມາເອົາແຊວໆ. ບາງຄົນກໍຊື້ ບາງຄົນກໍບໍ່ຊື້ ບາງຄົນກໍຊື້ນ້ຳດື່ມຈາກໂຮງງານ ບາງຄົນກໍບໍ່ໄດ້ຊື້ ແລ້ວກໍມາເອົາຢູ່ນີ້. ແຖວນອກນະ ເຂົາຖິ້ມຂີ້ເຫຍື້ອເຕັມຢູ່ ຜູ້ລີລອນນີ້ ແຕ່ກໍຢ່າມັນ ມັນເປື້ອນແຕ່ຂ້າງນອກ ແຕ່ວ່ານ້ຳນີ້ມັນອອກມາແຕ່ຂ້າງໃນຫຼືບຫີນ ຜ່ານຫຼາຍຊັ້ນຫີນ ມັນສະອາດແຫຼະ. ເຮົາກໍເອົາເມືອຕົ້ມອີກ. ໂອ້ ໜັກເອີຍ ເຈັບແອວ. ໜ້າກໍໜ້າຫາວ. ເຫັນບໍ່ທຸກຄົນ ຫຼາຍຄົນໄດ້ມາຕັກນ້ຳນີ້ໄດ໋. ຮຽບຮ້ອຍແລ້ວບໍ່? ເຫັນຝົນຈະຕົກ ອາບໆ. ບໍ່ນ້ຳທຳມະຊາດ ຢູ່ແຄມປ່າແຄມດົງ. ໂອ້ ມາອີກແລ້ວສາມຕຸກ. ວ່າກັນເນາະ ແພ້ຈະບໍ່ເອົາໄປສາມຕຸກນີ້ ແພ້ດອກ ໄຫວ ໄຫວ ໄຫວ. ໜ້າສອງ ທາງຫຼັງສອງ ທາງໜ້າຕຸກໜຶ່ງ. ແມ່ໄປເສີຈະເນຍ. ມືໄວລີນ ມືໄວລີນ ລ້າງບ່ອນນີ້ເລີຍ. ປ່ຽນຄິວກັນມາເອົາ ຍາມງານດອງແຮ່ງຫຼາຍຄົນເນາະ. ໂອ້ ເຕັມລົດຮຸນໄດ ເຕັມລົດຮຸນໄດເຂົ້າມາເອົາ. ພຸ້ນ ມາອີກແລ້ວຢູ່ເທິງ. ໂອ້ ສອງຕຸກບໍ່? ຕຸກດຽວ. ກິນນີ້ແຫຼະ ມີແຊບ ມີແຈບຄືກັນໄດ໋. ລົດຊາດສົ້ມໆ. ເຮົາມັນ 42 ຕາມເຮັດໂລດນະ ເຂົາເວົ້າ. ມາອີກແລ້ວຕຸກໜຶ່ງ. ເຮັດໂລດ ເຮັດໂລດ. ຕຸກນ້ອຍໜຶ່ງ. ບ້ານໃດຊິເຈົ້າ? ຫ້ວຍຊາຍພຸ້ນ. ປາໂທ້ ແປດເກົ້າຫຼັກ ແປດຫຼັກພຸ້ນເດ້ ແຕ່ນີ້ໄປຫ້ວຍຊາຍ. ມາແຕ່ບ້ານຫ້ວຍຊາຍ ມາຕັກເອົານ້ຳນີ້ບໍ່? ມາສົ່ງຫຼານ ນ້ອງ ນ້ອງ ມາສົ່ງລາວໄປຕະຫຼາດ ແລ້ວມາແວະເອົານ້ຳເລີຍ. ໂດຍ. ໂອ້ ວ່າຈັ່ງບໍ່ເສຍທ່ຽວເນາະ. ນ້ຳບໍ່ກິນເລີຍ. ແມ່ນ ຍິງປືນບາດໜຶ່ງໄດ້ນົກສອງໂຕ. ໃຫ້ໃສ່ອີກ ໃຫ້ມັນເຕັມຄັກໆ. ເຕັມແລ້ວບໍ່? ຄັກແລ້ວບໍ່? ຢຽບ ບາດນີ້. ເຂົ້າມືແລ້ວເຈົ້າມັດອັນນັ້ນຢາງຢູ່ຂ້ອຍນີ້ໄດ໋ ຫວານນີ້ໄດ໋. ປ່ຽນກັນເອົາ. ອ້າວ ຮອດຍາມມັນແລ້ວ ເຮັດແນວໃດ? ລິດປາຍໜຶ່ງ 50 ພັນ. ສະບາຍຢູ່ບໍ່? ບໍ່ສະບາຍປານໃດລະ ໃສ່ໃນຫັ້ນເນາະ. ຢຽບ ສະປີດ. ມາແຕ່ບ້ານຫ້ວຍຊາຍ ໄປທາງທິດຕາເວັນຕົກ ປະມານ 8-9 ຫຼັກນີ້ແຫຼະ ຈະນີ້ໄປ. ລົດຕາຍ ເຮັດບໍ່ໄດ້ຊ້ຳ. ໂອ້ ເບິ່ງເຮົາເບິ່ງໃຫ້. ໂອ້ ບໍ່ທຽນບອດແລ້ວແບບນີ້ນີ້. ໂອ້ຍ ເອົາໄປໂຮງໝໍບາດນີ້. ຈົບ ຜ່ານໄປໂຮງໝໍ ໄປຄລີນິກ ຮ້ານຄລີນິກລົດ ໄປຄລີນິກພຸ້ນແຫຼະບາດນີ້. ໄປສົ່ງເຂົາເຈົ້າເບິດແຫຼະ ຜູ້ລົດຕາຍລົດຫຍັງກໍມີ ຜູ້ລາກນ້ຳອອກບໍ່ໄຫວແຕ່ພີ້ກໍໄດ້ ບັດລະເອົາອອກໄປສົ່ງ ແລ້ວຈະກັບເຂົ້າມາເອົາຂອງເຈົ້າຂອງ. ພໍດີຫາຕຸກ ບັດນີ້ ບັດລະ ໄປເດີນທາງເຮົາບັດນີ້ພີ່ນ້ອງເອີຍ.